ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍຍັງຢູ່ໃນບ້ານ ບໍ່ໄດ້ໄປໃສ ເພາະວ່າເມື່ອຍແຫຼະ ເຂົ້າປ່າເຂົ້າດົງ ເຂົ້າໄຮ່ເຂົ້າສວນ ມື້ນີ້ກະມື້ພັກຜ່ອນເນາະ. ຊ່ວງນີ້ກະເວລາປະມານຢູ່ 5 ໂມງ ຊິກຽມແຕ່ງຢູ່ແຕ່ງກິນນີ້ແຫຼະໃນເຮືອນເນາະ ຊິພາພໍ່ແມ່ມາເບິ່ງມາຊົມບັນຍາກາດໃນບ້ານໃນເຮືອນເນາະ. ນີ້ ມາຖ່າຍໃຫ້ພໍ່ແມ່ເບິ່ງ ນີ້ຈະແມ່ນຢູ່ຫຼັງບ້ານຂອງເຮົາ. ອັນນີ້ຈະແມ່ນກໍໄມ້ໄຜ່ທີ່ເຮົາປູກ ໂຕນີ້ໂຕເຮົາປູກຊ່ວງເຮົາມາຢູ່ຊຸດກ່ອນ ຊ່ວງມາຢູ່ທຳອິດເນາະ ກໍໄດ້ກິນໜໍ່ແລ້ວ. ໜໍ່ໄມ້ກໍກຳລັງຂຶ້ນ ໂອ້ ມີຫຼາຍຕົ້ນຢູ່ ໄມ້ໄຜ່ເດ້ ສີ່ຫ້າຕົ້ນ. ນີ້ກໍຈະແມ່ນຕົ້ນໄມ້ທີ່ເຮົາປູກ ຊຸມນີ້ນີ້ມີໝາກແລ້ວ ນີ້ ໂຕນີ້ໝາກມ່ວງ ໂຕນີ້ໝາກມາວ ແຕ່ໝາກນາວຫັ້ນປີນີ້ບໍ່ດົກ. ໂຕນີ້ໝາກພຸກ ຫຼືວ່າໝາກສົ້ມໂອ ມີໝາກແລ້ວ ເດືອນ 11 12 ກໍໄດ້ກິນ. ນີ້ຕົ້ນມະກອກ ມີໝາກຄືກັນເນາະ. ນີ້ຕົ້ນເອົາມາ ນີ້ ລ້ຽງໄກ່ ໄກ່ຂອງເຮົາ. ຢູ່ບ້ານນີ້ກໍໂທດອະໄພພໍ່ແມ່ພີ່ນ້ອງ ເພາະວ່າມັນວົນແຊວແດ່ ເຮືອນຂອງເຮົາກໍໃກ້ເສັ້ນທາງ. ມື້ນີ້ນີ້ສອງມື້ຝົນບໍ່ຕົກ ກໍໃຫ້ນ້ອງບົວພາເພິ່ນຫົດຕົ້ນໄມ້ທີ່ເຮົາປູກ. ນີ້ທາງພີ່ໆເພິ່ນວ່າ ຖ່າຍໃຫ້ເບິ່ງເວລາເຮົາປູກຜັກຢູ່ນີ້ແຫຼະ ສວນຄົວຂອງເຮົາ. ເບິ່ງ ຫົດອັນຕົ້ນໝາກອຶ ຜັກທອງນີ້ແຫຼະ. ຢູ່ລຸ່ມຈະແມ່ນຄອກໄກ່ ແຕ່ວ່າຊ່ວງນີ້ຫັ້ນບໍ່ມີໄກ່ ໄກ່ບໍ່ຫຼາຍ. ນີ້ ຢູ່ນີ້ຄອກໄກ່ຂອງເຮົາ ນີ້ຈະແມ່ນພືດຜັກທີ່ກິນເນາະ ເຮົາປູກໄວ້ ນ້ອງບົວພາເພິ່ນຫົດແລ້ວ. ຫົດ. ຕົ້ນບັກຈັນ ໝາກຂະໜາດ ນີ້ ໝາກອີ່ຫຼີ. ນີ້ຕົ້ນດອກໄມ້ເຮົາປູກໄວ້. ຕົວນີ້ແຫຼະ ເຮົາຊິເຮັດອາຫານແລງມື້ນີ້ ຍອດຜັກທອງ ແລ້ວກະຊີ້ນເນາະ ຊີ້ນອັນນັ້ນໂອນ. ຊອຍແລ້ວກໍບັກພິກ. ພິກເອົາສາມໜ່ວຍພໍ ເຮົາກິນບໍ່ໄດ້ ເຈັບທ້ອງ. ພໍລະ. ນ້ຳເດືອດແຮງ. ຫົວສີໄຄ ຫົວກະທຽມ ພິກ ເອົາລົງພ້ອມກັນ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ມື້ນີ້ກະກິນອັນມີຊີ້ນອັນນັ້ນ ຊີ້ນຕູນ ຫຼືວ່າໂອ້ນ ຂໍກັບໃນຄົນໝູ່ບ້ານ ແລ້ວກະເພິ່ນປັນໃຫ້ເຄິ່ງໜຶ່ງເນາະ. ມາ ມາ ພໍ່ແມ່ເອີຍ ກິນເຂົ້າຊ່ວງ 8 ໂມງເນາະ. ນ້ອງຕ້າເອີ້ນພໍ່ແມ່ພີ່ນ້ອງມາກິນເຂົ້າໄວ້. ມາ ມາ ພີ່ນ້ອງ ມາກິນເຂົ້ານຳກັນ. ມາ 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 ພໍ່ແມ່ພີ່ນ້ອງ ມາແຊບນຳກັນ. ມາ ມາ ພີ່ນ້ອງ ມາກິນເຂົ້ານຳກັນ. ມາ ພໍ່ແມ່ເອີຍ. ມັນມີບັກພິກຫຼາຍແຊບຢູ່. ອັນນີ້ບັກພິກໜ້ອຍດຽວ ໃສ່ຫຼາຍກໍບໍ່ໄດ້ ຮ້ອນໜ້າເອິກ ແລ້ວກໍຮ້ອນທ້ອງນ້ອຍ ແຊບ. ນ້ຳແລ້ວບໍ່? ແລ້ວ. ຍັງແຕ່ບ່າວຕ້ອງຍັງບໍ່ທັນອາບນ້ຳ. ກິນ ກິນ ໃຫຍ່ໄວ. ແຮງພໍ່ກໍເຮັດວຽກບໍ່ໄດ້ແລ້ວ ໃກ້ຊິບໍ່ໄດ້ແລ້ວ. ກິນ ລູກສອງຄົນ. ແຊບຢູ່ບໍ່ລູກ? ແຊບ. ແຊບເນາະ. ມື້ດຽວນີ້ແຫຼະໄດ້ກິນ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ. ຈັ່ງໃດກໍຂໍໃຫ້ພີ່ໆ FC ທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ເຮັດອີ່ຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ ຈະເຈັບຈະຈົນໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.